ຢາກໄປໄທ? ເຮົາເລີຍບໍ່ມີເງິນ ຕອນນີ້ກຳລັງຊອກເງິນບໍ່ໄດ້. ຢາກໄປໄທນຳເມຍ ຕິດຕໍ່ກັນນະບໍ່? ຕິດຕໍ່ກັນນະບໍ່ກັບເມຍນະ? ເຂົາບອກໃຫ້ລົງໄປພຸ້ນ. ຕິດຕໍ່ກັນແລ້ວ? ຕິດຕໍ່ແລ້ວ ແມ່ບອກວ່າໃຫ້ລົງມາ ວ່າລົງ ເຮົາເລີຍຊອກຫາເງິນບໍ່ໄດ້. ໂອ້ ຊອກເງິນຍັງບໍ່ພໍ ແມ່ບອກວ່າມື້ນີ້ກໍໄດ້ ບໍ່ເປັນໄລ ພຸ່ງນີ້ກໍໄດ້ ວັນໃດກໍໄດ້ ຖາມຕາມກ່ອນ. ອໍ ເວົ້າງ່າຍໆວ່າເພິ່ນໃຫ້ລົງຢູ່ເນາະ ທາງແມ່ເຖົ້າອະເນາະ. ໂດຍ. ໂອ້ ນ້ອງເພິ່ນນັ້ນແຫຼະ. ໂດຍ. ເຮົາລົງຈະຂາຍເຮືອນນີ້ບັດ ຖ້າເຮົາຂຶ້ນມາ ຢາກຂາຍເຮືອນ. ເຮົາວ່າຢາກຂາຍເຮືອນ ເຮົາຊິໄດ້ ຢ້ານມັນເກີດເປັນຫຍັງແມ່ນ. ເອີ ແມ່ນຫັ້ນແຫຼ້ວ. ອັນນັ້ນແຫຼະ. ຢ່າຟ້າວຂາຍເດ້ ບໍ່ຫວັງເອີຍ. ຈັກໜ້ອຍລົງໄປຢູ່ບໍ່ໄດ້ ບັດຂຶ້ນມາບໍ່ມີບ່ອນຢູ່ແຮງຊິໜັກ. ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບີດສູ່ຜູ້ສູ່ຄົນເນາະ ພຽງເນາະ ເບິດໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງເຮົາ ວຽງຊາຍໃຈເກີນຮ້ອຍ ພຽງເນາະ V2 ອີກຄືເກົ່າຄືເດີມເນາະ ພຽງເນາະ. ໂອ້ ຍຸງກໍຫຼາຍພີ່ນ້ອງເອີຍ ຍຸງຫຼາຍ ເພີ່ມເຕີມກໍຢູ່ທາງບ້ານທາງເຮືອນເນາະ ພຽງເນາະ. ຄືວ່າຄລິບນີ້ບ່າວວຽງຈະອອກມາເວົ້າເນາະ ພຽງເນາະ ເຮັດຄລິບກ່ຽວກັບອັນຄອບຄົວໜຶ່ງທີ່ເຮົາໄປເຫັນມື້ນີ້ແຫຼະພີ່ນ້ອງເນາະ. ໜ້າສົງສານແຮງພີ່ນ້ອງ ໜ້າສົງສານແຮງວ່າລູກໄຂ້ບໍ່ມີປັນຍາ ຫຼືວ່າບໍ່ມີແນວເຮັດ ຈົນຊິພາລູກໄປຫາໝໍ ແລ້ວກະຈຳເປັນ ຖ້າວ່າມີຄົນຊ່ວຍກະຊິຍອມຍົກລູກໃຫ້ຄົນອື່ນເນາະ ພຽງເນາະ ເພາະວ່າເບິດປັນຍາແຮງແລ້ວພີ່ນ້ອງເນາະ. ແລ້ວກະມີທັງອີກເນາະ ເພາະວ່າທາງບ່າວວັງເຫັນເພິ່ນໂທເຂົ້າມານຳໆເນາະ ພຽງເນາະ ເຫັນເພິ່ນໂທເຂົ້າມາຫາບ່າວວຽງນຳໆ ແລະ ບໍ່ຮູ້ວ່າເພິ່ນຕ້ອງການຫຍັງເນາະພີ່ນ້ອງ ຂອງຄືວ່າຜົວຂອງສາວລົດຈະນາແຫຼະພີ່ນ້ອງ ບໍ່ຮູ້ວ່າເພິ່ນຕ້ອງການຫຍັງ ແລະ ບ່າວວຽງຊິລອງໂທກັບບາດນີ້ພີ່ນ້ອງ ເພາະວ່າຕອນນັ້ນບ່າວວຽງຍັງບໍ່ວ່າງ ແລະ ເພິ່ນໂທມາທັງຕອນຄືນ ທັງຕອນນັ້ນແດ່ ຕອນນີ້ແດ່ ແລ້ວກໍເລີຍຊິໄດ້ເຮັດຄລິບອອກໃຫ້ FC ເບິ່ງພ້ອມໆກັນພີ່ນ້ອງ. ແຕ່ວ່າຄວາມເປັນຈິງໃນຕອນນີ້ກໍຖ້າວ່າຢາກຊ່ວຍໄດ້ກໍຢາກໃຫ້ຊ່ວຍຄ່າຢາຂອງນ້ອງຜູ້ເພິ່ນຄອດໃໝ່ນີ້ແຫຼະ ເພາະວ່າເພິ່ນຢາກຂາຍລູກຫັ້ນແຫຼະພີ່ນ້ອງ ຢາກໃຫ້ຊ່ວຍໃຫ້ພາເພິ່ນໄປຫາໝໍເນາະ ພຽງເນາະ. ເພາະວ່າເຮົາກໍບໍ່ມີເງິນພີ່ນ້ອງ FC ຫຼາຍໆຄົນກໍຄອມເມັນເຂົ້າມາຢູ່ ຢູທູບເບີຄືບໍ່ພາກັນໄປຊ່ວຍ ພາໄປຫາໝໍພີ່ນ້ອງ. ລຳພັງເຮົາເອງນີ້ ໂອ້ຍ ຄ່ານ້ຳເມືອກນ້ຳມັນລົດນີ້ກໍຍັງພໍແຮງແລ້ວພີ່ນ້ອງ ຖ້າເຮົາພາເພິ່ນໄປຮອດໂຮງໝໍໂຮງຫຍັງນະ ເຮົາບໍ່ມີເງິນກໍຈັກຊິວ່າແນວໃດພີ່ນ້ອງເນາະ. ຈັ່ງໃດກໍດຽວເຮົາຊິໂທໄປຫາບ່າວວັງກ່ອນ ເພິ່ນໂທມາເລື້ອຍແລ້ວພີ່ນ້ອງ ໄປເບິ່ງໄປຊົມກັນເນາະ. ຂ້ອຍຊິໄປພຸ້ນແຫຼະ ປະພຸ້ນແຫຼະ. ຢາກໄປໄທ? ເຮົາເລີຍບໍ່ມີເງິນ ຕອນນີ້ກຳລັງຊອກເງິນບໍ່ໄດ້. ຢາກໄປໄທນຳເມຍ ຕິດຕໍ່ກັນນະບໍ່? ຕິດຕໍ່ກັນນະບໍ່ກັບເມຍນະ? ເຂົາບອກໃຫ້ລົງໄປພຸ້ນ. ຕິດຕໍ່ກັນແລ້ວ? ຕິດຕໍ່ແລ້ວ ແມ່ບອກວ່າໃຫ້ລົງມາ ວ່າລົງ ເຮົາເລີຍຊອກຫາເງິນບໍ່ໄດ້. ໂອ້ ຊອກເງິນຍັງບໍ່ພໍ ແມ່ບອກວ່າມື້ນີ້ກໍໄດ້ ບໍ່ເປັນໄລ ພຸ່ງນີ້ກໍໄດ້ ວັນໃດກໍໄດ້ ຖາມຕາມກ່ອນ. ອໍ ເວົ້າງ່າຍໆວ່າເພິ່ນໃຫ້ລົງຢູ່ເນາະ ທາງແມ່ເຖົ້າອະເນາະ. ໂດຍ. ໂອ້ ນ້ອງເພິ່ນນັ້ນແຫຼະ. ໂດຍ. ເຮົາລົງຈະຂາຍເຮືອນນີ້ບັດ ຖ້າເຮົາຂຶ້ນມາ ຢາກຂາຍເຮືອນ? ເຮົາວ່າຢາກຂາຍເຮືອນ ເຮົາຊິໄດ້ ຢ້ານມັນເກີດເປັນຫຍັງແມ່ນ. ເອີ ແມ່ນຫັ້ນແຫຼ້ວ. ອັນນັ້ນແຫຼະ. ຢ່າຟ້າວຂາຍເດ້ ບໍ່ຫວັງເອີຍ. ຈັກໜ້ອຍລົງໄປຢູ່ບໍ່ໄດ້ ບັດຂຶ້ນມາບໍ່ມີບ່ອນຢູ່ແຮງຊິໜັກໜາເດ້. ອັນນັ້ນແຫຼະ ເຮົາວ່າຈະຄິດວ່າທີ່ໃດເດ້ ມີຜູ້ຊ່ວຍເຂົາເຈົ້າ ເຂົາຈະພັດຢາກໄດ້ເຮົາວ່າ. ເມຍບອກວ່າໃຫ້ລົງມື້ອື່ນມື້ຮືນີ້ແຫຼະ ເຮົາ ລົງແນວໃດບໍ່ມີເງິນເນາະ. ໂດຍ. ລົງແນວໃດມັນບໍ່ມີເງິນເຮັດແນວໃດ ຂອງແນວນັ້ນ ເຮືອນ ໂອ້ຍ ບໍ່ຟ້າວຂາຍ ຂາຍເຮືອນແລ້ວ ໃຜເຈົ້າຂຶ້ນມາເຈົ້າຊິໄປຢູ່ນຳໃຜບາດ? ຕອນນັ້ນຫັ້ນແຫຼະ. ດິນດອນຕອນຫຍ້າມັນບໍ່ໄດ້ຫາຊື້ ບັດເຈົ້າຊິຊື້ນຳຜູ້ອື່ນນັ້ນ ມັນບໍ່ໄດ້ໄລ່ຖືກໆໃດ. ເອີ ທາງນັ້ນ ໂດຍ ທາງນັ້ນນັ້ນ ທາງແມ່ເຖົ້າ ທາງຍາດພີ່ນ້ອງນະ ເພິ່ນບໍ່ໄດ້ຕິຫຍັງ ຄຳເຈົ້າລົງໄປຫາເງິນລ້ຽງລູກລ້ຽງຫຍັງຊ່ອຍກັນເນາະ. ໂດຍ ໂດຍ ໂດຍ. ແມ່ບອກວ່າ ລູກເອີຍ ເພາະວ່າແມ່ໃຫ້ມາລົງຢູ່ບ້ານນີ້ ເພາະວ່າຢູ່ລາວມັນລຳບາກ ບອກວ່າ ໂອ້ ການທຳຢູ່ທີ່ນີ້ ເຮົາມີຕັງເຍອະໆ ແລ້ວເຮົາຄ່ອຍກັບບ້ານກໍໄດ້. ງານເພິ່ນກໍດີຢູ່ເດ້. ເຮົາວ່າກໍລົງເໝືອນກັນ ເບິ່ງກ່ອນ. ແມ່ໄມ່ທຳອະໄລເອງດອກ ວ່າລົງມາໂລດ. ໂອ້ ແມ່ນຄວາມເພິ່ນຫັ້ນແຫຼະ ແມ່ນມັນຊິເວົ້າໃດກໍແມ່ນຊິວ່າຊິຂ້າຊິແກ່ງກັນງ່າຍໆ ເຈົ້າກໍມັນ ຄູ່ມື້ນີ້ມັນ ລາວວ່າ ບໍ່ແມ່ນເຮົາຊິໃຫ້ເຈົ້າປະແຍກກັນດອກ ຫັ້ນ ໂອ້ ຢາກໃຫ້ລົດແຕ່ໜ້າລຳບາກ ລາວວ່າຢູ່ໂນ້ນນະ ລາວວ່າຢູ່ ແມ່ນ ລາວ ແມ່ນ ແມ່ນຄວາມລາວແຫຼະ ຢູ່ລາວມັນບໍ່ມີແນວເຮັດ ລາວຢ້ານລູກລາວທຸກ ລາວຢ້ານລູກລາວໄປຫາຂໍທານ ແລ້ວບັດນີ້ແຫຼະລາວເລີຍຢາກໃຫ້ເຈົ້າລົງໄປເຮັດວຽກເຮັດງານນຳກັນ. ໂດຍ ນັ້ນແຫຼະ ເຮົາກໍເລີຍ ເຮົາກໍຫາຫຍັງກໍບໍ່ ຊອກຫຍັງກໍບໍ່ພໍເດນີ້ ລູກເລີຍໄປຫາກູ້ເງິນທາງໃດເຂົາກໍຍັງບໍ່ໃຫ້. ເຂົາບໍ່ໃຫ້ຢືມບໍ່? ເພາະວ່າເມຍບອກວ່າບໍ່ມີຫຍັງກໍຂາຍໄປໂລດ ເຮືອນກໍຂາຍວ່າ ຂາຍເຮືອນກໍ ໂອ້ຍ ເວລາເຮົາເກີດຂຶ້ນມາແລ້ວ ເຈົ້າກໍຊິໄປຢູ່ໃສບາດນີ້. ເນາະ ນັ້ນແຫຼະ ຄຳຂາຍເຮືອນໄປແລ້ວຢ້ານແລ້ວໄດ໋ ເພາະວ່າເນາະ. ໂດຍ ແມ່ນແລ້ວວ່າ ຢູ່ພຸ້ນນານ ຢ້ານຢູ່ບໍ່ນານ. ເຈົ້າໄດ້ໂທຫາບ່າວບອດຢູ່ບໍ່? ບໍ່ໄດ້ໂທເລີຍ ແຕ່ລາວບອກມື້ນັ້ນ ລາວວ່າເມຍເຈົ້າຂ້າມໄທແລ້ວເດີ ຮອດໄທແລ້ວ. ອໍ ເລີຍເມຍເຮົາຢູ່ຝັ່ງໄທເລີຍໂທກັບມາ ໂດຍ ໂທກັບມາເລີຍ ເລີຍເຮົາບໍ່ໄດ້ໂທຫາໄປເລີຍ ເຮົານອນບໍ່ຫຼັບ ເພາະວ່າ ກິນແດ່ເຂົ້າ ເຈົ້າວ່າບໍ່ກິນເຂົ້າ ກິນເຂົ້າບໍ່ໄດ້ ກິນນະບໍ່? ຍັງບໍ່ກິນມື້ນີ້ ບໍ່ກິນມື້. ຄິດຮອດເມຍແຮງ. ກໍນັ້ນແຫຼະ ຄິດຮອດທັງເມຍ ຄິດຮອດທັງລູກແຫຼະເນາະ. ໂດຍ ເຮົາກໍບອກ ດຽວເຮົາເຮັດຈັ່ງໃດກໍຄິດຈັ່ງໃດບໍ່ອອກ ດຽວເຮົາຊິໂທບອກດອກ. ເຮົາຊິໂທບອກເມຍວ່າຢ່າ ເຮົາໄປກ່ອນເດີ ເຮົາວ່າຢ່າໄປເຮັດ ສົ່ງລູກມາ ເຮົາວ່າ. ຂ້ອຍວ່າ ອັນ ເຮົາວ່າ ເຮົາຈັກ ເຮົາວ່າຊິຫາຍແຮງ ຈັ່ງໃດບອກ ຫາເງິນບໍ່ໄດ້ແລ້ວ ເຮົາວ່າ. ຍັງບໍ່ໄດ້ດຳນາບໍ່ແຖວນັ້ນ? ດຳໝົດແລ້ວເດ້ ເຮົາກໍໄຖແລ້ວ ແທ້ບໍ່ໄດ້ດຳຊ້ຳ. ຄຳວ່າດຳໄຮ່ດຳນາ ຍັງວ່າດຳນາຮັບຈ້າງຈັກອັນ 10 ກວ່າມື້ນີ້ກະໄດ້ຢູ່ດອກເງິນດົງ. ເຮັດບໍ່ໄດ້ອ້າຍ ແມ່ກໍບອກຢູ່ວ່າເຮັດງານກ່ອນ ຂະໜາດເຈົ້າຂອງເອົາລົດໄປໄຖນາບໍ່ເກີນຮອບໜຶ່ງ ໄຖບໍ່ໄດ້ ເປັນໃຈ ເບິດກຳລັງໃຈ. ເອົາ ບັດເຈົ້າລົງໄປຫາລູກຫາເມຍ ເຈົ້າຊິເຮັດງານໄດ້ຢູ່ບໍ່ຊະ? ໄປຫາລູກຫາເມຍກໍແນ່ ຢູ່ນຳລູກນຳເມຍ ມີກຳລັງໃຈແນ່. ບໍ່ແມ່ນໃດ໋ ຄັກ ຄຶດຄັກໆໄດ໋ ຫວັງຈັກໜ້ອຍລົງໄປພຸ້ນນະ ໃຫ້ເມຍຫາລ້ຽງນະ ເພິ່ນໄລ່ເຈົ້າມາຄືເກົ່າໃດ໋. ບໍ່ ເຮົາຊິໄປຮອດພຸ້ນ ເຮົາຊິຮັບພຸ້ນ ເຮົາວ່າ ເຮົາບອກແມ່ເຖົ້າເລີຍ. ຖ້າຊິຊອດຈັກໄດ້ເທົ່າໃດ ເຮົາວ່າມາເຖິງແສນແລ້ວເຮົາບໍ່ໄດ້ ເຮົາວ່າມາ 5-6 ໝື່ນ ເຮົາຮັບ. ເຮົາຮັບໝົດ ເຮົາບໍ່ໜີ ເຮົາວ່າ. ເຮົາຮັບໄດ້ ເຮົາວ່າ. ແມ່ບອກວ່າຖ້າຢູ່ດີ ໄມ່ເປັນໄລ ຖ້າໄມ່ທະເລາະກັນກໍ ແມ່ກໍໄມ່ວ່າອະໄລດອກ. ເຮົາກໍຍອມຮັບເດ້. ໂດຍ. ແຕ່ຢູ່ນີ້ເຮົາຍອມຮັບໝົດ ເລີກສູບຢາ ເຮົາກໍຍອມເລີກ ປ່ຽນໝົດ. ປ່ຽນຫັ້ນແຫຼະ ຕ້ອງປ່ຽນແປງຕົວເອງແຫຼະ ລູກກໍຫຼາຍຄົນແຫຼະ ມີແຕ່ວ່າເຮັດແນວໃດເຈົ້າຊິຢູ່ນຳລູກເຈົ້າ ເຮັດແນວໃດເຈົ້າຊິພາລູກເຈົ້າໃຫຍ່ ໄປຢູ່ພຸ້ນນະດີທີ່ສຸດແລ້ວ ລູກເຈົ້າໄດ້ເຂົ້າໂຮງຮ່ຳໂຮງຮຽນ ມັນກະເປັນການດີ ເວົ້າງ່າຍໆຊະ. ໂດຍ ເພາະວ່າເຮັດສວນໝາກສວນມັນນີ້ເດີ ວ່າປີນີ້ບໍ່ເທົ່າທາງສວນມັນ ທາງປູກມັນແລ້ວ ປະຮອດສວນມັນເຮົານີ້ລະ. ຄືບໍ່ຂາຍສວນນະໃຫ້ເຂົາເຈົ້າ? ເຂົາບໍ່ຢາກໄດ້ ເຂົາກໍມີໝົດທຸກຄົນເນາະ. ເອົ້າ ເຮົາຂາຍແບບລາຄາມັນຖືກໆແດ່ ເຂົາກໍບໍ່ຊື້ບໍ່ ລາຄາລະພັນລະໄລນີ້? ໃຫ້ເກັ່ງໆກໍໝົດສວນຫັ້ນ ໃຫ້ແສນໜຶ່ງ. ວ່າຕິ ເວົ້າອັນໃດກໍເບິດສວນໃຫ້ແສນໜຶ່ງ. ເຂົາກໍມີແຫຼະ ເຂົາກໍເວົ້າໄປເນາະ ເຮົາກໍບໍ່ໄດ້ເງິນເນາະ. ບັດຍາມເຮົາເດືອດຮ້ອນຕິ ຍາມເດືອດຮ້ອນນະ ເຂົາເວົ້າໃສ່ເນາະ. ເອີລະ ນັ້ນແຫຼະ. ແລ້ວ ຄຳວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍນີ້ ເຈົ້າຊິລົງບໍ່? ຂ້ອຍຊິລົງໄປຫາເມຍ. ອໍ ຊິລົງໄປນີ້ແຫຼະ ບໍ່ໃຫ້ເຫິງນະ ໃຫ້ຢູ່ນານນະ. ຂ້ອຍຖ່າຍຄລິບຢູ່ໄດ໋ດຽວນີ້ນະ ຂ້ອຍຖ່າຍຄລິບອອກໃຫ້ ລາງເທື່ອວ່າມີຜູ້ໃຫຍ່ຊ່ວຍເຈົ້າ. ຖ້າຢູ່ນານນີ້ຢ້ານຊິ ສົງໄສຊິຂາດໃຈຢູ່ວ່າ. ຮະ? ສົງໄສຊິຕາຍໂລດ ເຮົາວ່າຢູ່ນານວ່າ. ຄຳເຈົ້າຢູ່ເຫິງນະ. ເອີ ເມຍກໍບອກຢູ່ວ່າຖ້າເຮົາຢູ່ ເຮົາ ໂອ້ ເຮົາໄປກ່ອນແລ້ວ. ເອົ້າ ມີແຕ່ວ່າ ມີແຕ່ວ່າຂຶ້ນຢູ່ກັບຜູ້ໃຫຍ່ ຫຼືວ່າຂຶ້ນຢູ່ກັບ FC ເນາະ ຖ້າວ່າຢາກໃຫ້ເຈົ້າລົງໄປຫາເງິນລ້ຽງລູກຊ່ອຍກັນ ກະຖ້າເພິ່ນເບິ່ງຄລິບນີ້ ຖ້າເພິ່ນເບິ່ງຄລິບນີ້ ຖ້າວ່າເພິ່ນຝາກເງິນມາໃຫ້ເຈົ້າ ກະມີແຕ່ວ່າເຈົ້ານັ່ງລົດລົງມາເອົາ ຄຳວ່າໄດ້ເງິນແລ້ວຂ້ອຍຊິໂທບອກ. ໂດຍ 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 ນັ້ນແຫຼະ. ທີ່ວ່ານັ້ນນີ້ ເຈົ້າຢາກໄດ້ຄວາມຊ່ວຍເຫຼືອຍ້ອນຢາກໄດ້ເງິນຄ່າລົດ ເວົ້າງ່າຍໆຊະເນາະ. ໄດ້ເງິນຄ່າລົດລົງໄປຫາເມຍນະ. ເທົ່າໃດຄ່າລົດລົງໄປຮອດເມຍນະ? ມັນປະມານ 2000 ກວ່າບາດນີ້ກໍເຖິງແລ້ວ. ລະຍອງບໍ່? ບໍ່ ເລີຍໄປອີກ. ໂອ້ ມາຫຍັງຊື່ ຂ້ອຍລືມແລ້ວ ຊົນບູລີບໍ່? ສັດຕະຫີບ ຊົນບູລີ. ຊົນບູລີເນາະ ອຳເພີສັດຕະຫີບເນາະ. ອຳເພີນາຈອມທຽນ. ເຈົ້າກໍຈື່ຢູ່ເນາະ? ຈື່ຢູ່. ບັດຕອນທີ່ເພິ່ນມາເອົາຕອນນັ້ນນະ ຕອນທີ່ເພິ່ນມາເອົາເມຍເຈົ້ານະ ເປັນຫຍັງເຈົ້າຄືບໍ່ໄປນຳ? ເພາະວ່າຢາກໄປຢູ່ ເຈົ້າໜ້າທີ່ເພິ່ນບໍ່ໃຫ້ໄປນະ. ເອົ້າ ວ່າບັດເຈົ້າກໍມີ ມີຄົບ ເພິ່ນບໍ່ໃຫ້ໄປແລ້ວເຮົາລຸກ. ອໍ ເວົ້າງ່າຍໆວ່າເພິ່ນເອົາແຕ່ຄົນໄທໄປ. ນາຍບ້ານບ້ານເຮົານີ້ກັບນາຍບ້ານບ້ານເມືອງເນາະ ເຂົາໄປປະຊຸມ ເຂົາບອກວ່າ ວ່າ ເຮີ້ຍ ວ່າເມຍເຈົ້າເຮັດຈັ່ງໃດ ເຂົາກໍເອົາໄປສົ່ງວ່າ ສົ່ງປະເທດ ເອົາປະຢູ່ນີ້ ແບບວ່າບັນຊີມັນຄົບກ່ອນແລ້ວ ເຂົາຄ່ອຍມາເອົາ. ໂດຍ ໂດຍ. ເຮົາວ່າ ຍັງ ເຮົາວ່າ. ອໍ ຮອດເຮືອນກໍໃຫ້ໂທມາ ຖ້າຢາກເລີກກໍໃຫ້ໂທມາ ເມຍວ່າບໍ່ເລີກວ່າ. ກໍໂທບໍ່ໄດ້. ເວົ້າງ່າຍໆວ່າ ໄປຮອດພຸ້ນນະ ເມຍເຈົ້າກໍຍັງຢືນຢັນວ່າບໍ່ຍອມເລີກກັບເຈົ້າ. ໂດຍ. ແຕ່ວ່າໃຫ້ເຈົ້າຫາວິທີລົງໄປໄທ. ໂດຍ. ລົງໄປລ້ຽງລູກຊ່ອຍກັນເນາະ. ເມຍເຈົ້າເຮັດງານຢູ່ບໍ່ດຽວນີ້ ຫຼືວ່າແນວໃດ? ບໍ່ໄດ້ເຮັດງານເລີຍ ດູແລລູກຢູ່ຜູ້ດຽວຫັ້ນແຫຼະ. ດູແລລູກ ໃຜສະຫາເງິນລ້ຽງບາດນີ້? ບໍ່ມີຫັ້ນແຫຼະ ນັ້ນແຫຼະ ເຮົາວ່າເຮົາຈຶ່ງວຸ່ນວາຍຢູ່ດຽວນີ້. ເມຍເປັນເມຍຢູ່ຄົນດຽວ ລ້ຽງລູກຄົນດຽວ ມັນລຳບາກ ກວ່າເຮົາລຳບາກອີກ. ທາງນ້ອງ ເຮົາກິນບໍ່ໄດ້. ສະບາຍດີປ້າລຸງ. ໂອ້ຍເນາະ ລົງໄປພຸ້ນແລ້ວບັດຍາກນຳບັດລູກຫຼາຍຄົນ ບໍ່ມີຜູ້ເອົາລູກ ບໍ່ມີຜູ້ອັນລ້ຽງລູກເນາະ. ໂດຍ ມີແຕ່ລ້ຽງລູກ ມີແຕ່ທຳງານນີ້. ໂອ້ຍ ໄດ້ຮອດຢູ່ຄົນດຽວຢູ່ ເຮົາກໍກັ້ນໃຈບໍ່ໄດ້ ເຮົາເມຍໂທມື້ວານນີ້ກໍອົດບໍ່ໄດ້ນະ. ເມຍໂທມາຄູ່ມື້? ສອງມື້ເທື່ອ ມື້ໜຶ່ງໂທມາ ສອງມື້ ມື້ໜຶ່ງໂທມານະ. ອໍ ແມ່ບອກວ່າໃຫ້ລົງມາເລັວໆ ວ່າຖ້າມີຕັງລົງວັນນີ້ກໍໄດ້ວ່າ. ຄົນທີ່ຂາຍຂີ້ຫຍ້າກໍຂາຍນ້ອງບໍ່ໃຫ້ຂາຍເນາະ. ເພິ່ນບໍ່ຢາກໃຫ້ຂາຍຍ້ອນຫຍັງ? ຍ້ອນວ່າບາດລາງເທື່ອເຈົ້າໄປແລ້ວເຈົ້າບໍ່ລອດແລ້ວ ເຈົ້າກັບມາ ແມ່ນຄວາມເອື້ອຍຄວາມນ້ອງ ເອື້ອຍນ້ອງເວົ້າກະ ສົມມຸດວ່າເຈົ້າໄປພຸ້ນ ເຈົ້າ ແມ່ເຮັດກິນ ນັ່ງລົງ ນັ່ງລົງ ນັ່ງລົງກ່ອນ. ແລ້ວແມ່ມາ ນັ້ນ ສົມມຸດວ່າເຈົ້າໄປບໍ່ລອດ ເຈົ້າໄປບໍ່ລອດ ບັດເຈົ້າໂງ່ມາ ບັດພໍໄດ້ມີໄຮ່ມີນາ ພໍໄດ້ມີເຮືອນ ບ່ອນຢູ່ບ່ອນເຊົາ ເອື້ອຍນ້ອງເພິ່ນກໍບໍ່ຢາກໃຫ້ຂາຍ. ບໍ່ຈັກທາງເຮັດ ໂອ້ ເຮົາເຊົາ ກູ້ເງິນຢູ່ທະນາຄານຈຸດໆນີ້ກໍບໍ່ໄດ້. ໂຢເນາະ ໄປກູ້ເງິນເພິ່ນກໍຢ້ານບໍ່ໄດ້ຄືນ ເພິ່ນເຫັນສະພາບ. ເອື້ອຍນ້ອງມັນບໍ່ໄປຫັ້ນນະ. ອໍ ເອື້ອຍນ້ອງບໍ່? ເອື້ອຍນ້ອງບໍ່ໄປ. ເອື້ອຍນ້ອງ ແມ່ເຂົາ. ອໍ ເອື້ອຍນ້ອງເພິ່ນກໍບໍ່ໝັ້ນໃຈໃນໂຕເຈົ້າ. ຢ້ານເຮົາວ່າ ຢ້ານໄປ ຢ້ານຢູ່ບໍ່ເຫິງຫັ້ນນະ ຢ້ານ. ອໍ ຢ້ານໄປ ຄືມື້ກີ້ນີ້ເຈົ້າໄປແລ້ວເຈົ້າມາໄວ. ນັ້ນນະ ນັ້ນແຫຼະ ເຮົາກໍເປັນຫຍັງຄືເມືອໄວ ບໍ່ຕ້ອງຖາມວ່າອ້າຍເອີຍ ຄົນແຕ່ລະຄົນນີ້ມີຄອບມີຄົວນີ້ ໃຜຊິທົນໄດ້ ເຮົາວ່າ. ເຮົານີ້ແຫຼະຢູ່ຄົນດຽວປຽວໆ ວ່າເຮັດຫຍັງກິນຫຍັງກໍໄດ້ ບັດຢູ່ເຮືອນຢູ່ຊານເຮົາເດ້ ເຈັບໄຂ້ໄດ້ໜາວ ເຮົາວ່າໄປໄຮ່ໄປນານີ້ ມີແຕ່ບຸກປ່າເຂົາໄປເບິດແລ້ວ ເຮົາວ່າເປັນນັ້ນແຫຼະ. ໂອ້ຍ ເຮົາວ່າຕັດໃຈລຸຍເນາະ ເຮົາວ່າ. ເຈົ້າຕ້ອງປ່ຽນຕ້ອງແປງໃນບັດນີ້ເດີ. ຄຳວ່າມີຜູ້ຫຼັກຜູ້ໃຫຍ່ສົ່ງຄ່າລົດຄ່າລາງໃຫ້ເຈົ້າໄປລ້ຽງລູກນຳກັນນີ້ ເຈົ້າຕ້ອງປ່ຽນຕ້ອງແປງ. ໂດຍ ແມ່ນແຫຼະ. ນັ່ງລົງຈະດີ. ໄປງານນັ້ນກໍໄດ້ເງິນ 12,000 ເຮັດງານ 29 ວັນ. ໄປເຮັດງານຫຍັງ? ໄປເຮັດງານສູນຜູ້ເລີນຕອນນັ້ນ ໄດ້ເງິນ 12,000. ອໍ ຊ່ວງເຈົ້າລົງມາຕອນນັ້ນບໍ່? ໂດຍ ໄດ້ເຮັດງານ 29 ວັນ. 29 ວັນໄດ້ເງິນ 12,000 ມັນກະທຳມະດາຢູ່ເດ້ ເຈົ້າກະຍັງເມືອໄວ. ຕອນນັ້ນເພິ່ນຍັງບໍ່ໄດ້ຄິດວ່າ ເຈົ້າໜ້າທີ່ເພິ່ນຍັງບໍ່ໄດ້ຄິດວ່າຢາກມາເອົາເມຍເຈົ້າບໍ່ຕອນນັ້ນ? ຄິດຢູ່ ບອກແຕ່ເຫິງແລ້ວ. ໂອ້ ບອກແຕ່ເຫິງແລ້ວ ເຂົາຊິມາເອົາ ແຕ່ຍັງບໍ່ຮອດເວລາເຂົາ. ໂອ້ ເຂົາວ່າຊິຫາເງິນໃຫ້ເມຍໃຊ້ກ່ອນ ວ່າຊັ້ນ ຈະຂັບຈະໄດ້ວ່າ ເມຍເປັນໄຂ້ວ່າ ເຮົາກໍໄຂ້ ລູກກໍໄຂ້ວ່າ ເຮັດໄດ້ຫຍັງວ່າ ເຮົາເຈົ້າຂອງວ່າ ໂອ້ຍ ຊຳນາຫົກມື້ແລ້ວ. ນອນຢູ່ໃສດຽວນີ້ນະ ເຈົ້ານະ ນອນຢູ່ເຮືອນບໍ່ ຄືນອນຢູ່ນາ? ນອນຢູ່ນາ ບໍ່ໄດ້ເມືອເຮືອນເລີຍ. ຖ້າເມຍໄປນີ້ບໍ່ໄດ້ເມືອເຮືອນເລີຍ? ໂດຍ. ຍັງມີສັນຍານຢູ່ເດ້ນາເຈົ້າກະ. ສັນຍານດີຢູ່ນາ. ບໍ່ ບັດຢູ່ເຮືອນບັດສັນຍານບໍ່ຢາກແຮງເນາະ. ໂດຍ. ຕອນນີ້ເປັນຫຼັກຄືຂາຍເລີຍຢູ່ນາ. ອໍ ຝົນບໍ່ໄດ້ຕົກບໍ່ທາງນັ້ນມື້ນີ້ນະ? ໝົດມື້ມື້ນີ້ ນ້ຳຈຶ່ງວ່າເຕັມຫ້ວຍເລີຍ. ຝົນຕົກຫັ້ນແຫຼະ ໄປທາງໃດບໍ່ໄດ້ເລີຍ. ອໍ ສະແດງວ່າສາວລົດຈະນານີ້ ລາວໄປຢູ່ພຸ້ນກໍຢູ່ຊື່ໆ ບໍ່ໄດ້ຫາເຮັດງານ ພໍໄດ້ເງິນລ້ຽງລູກກໍບໍ່ໄດ້ ມີແຕ່ນ້ອງຊາຍເຈົ້າຫັ້ນແຫຼະ ເປັນຜູ້ຫາເງິນເນາະ. ນ້ອງຊາຍກໍຄືວ່າຫັ້ນແຫຼະ ໄດ້ກໍໃຫ້ຢູ່ ບໍ່ມີກໍແລ້ວແຫຼະ ນັ້ນກໍນັ້ນແຫຼະ ເຮົາວ່າຈຶ່ງລົງໄປ. ອໍ ລາວກໍ ເລັວໆໜ້ອຍ ຜູ້ດຽວຄືວ່າແຫຼະ ບໍ່ຕີລາວແລ້ວ ຜູ້ດຽວເພື່ອແມ່ອີກບາດນີ້ເນາະ. ແມ່ນະເຮັດງານບໍ່ໄດ້ບໍ່ ແມ່ນະ ເຖົ້າແລ້ວບໍ່? ບໍ່ໄດ້ເຖົ້າປານໃດນະ ຂາຍຂອງທອດປາ. ອໍ ເມຍເຮົາກໍຢູ່ເຮືອນ ເຝົ້າເຮືອນລາ ເອົາລູກນີ້ແຫຼະ. ຢູ່ນຳເພິ່ນ ກິນນຳເພິ່ນ. ຄຳລົງໄປກໍມີແຕ່ເພິ່ນເວົ້າຫຍັງກໍມີແຕ່ຍອມເພິ່ນເບິດຫັ້ນແຫຼະ ເຈົ້າແນວໃດກໍເຈົ້າກໍຜິດແຫຼະ. ໂດຍ. ມີແຕ່ຍອມເພິ່ນແຫຼະ ຄຳລົງໄປ ຟັງເບິ່ງ FC ເພິ່ນຊິເບິ່ງຄລິບນີ້ ເພິ່ນຊິສົງສານບໍ່ ເພິ່ນຊິໃຫ້ຄ່າລົດບໍ່ ຄຳເປັນຄືແຕ່ກີ້ນັ້ນ ອັນນັ້ນຢູ່ ຊ່ວງແຕ່ກີ້ເພິ່ນກໍສົນໃຈຫຼາຍ ຢາກໃຫ້ເຈົ້າໄປຫາເຮັດວຽກເຮັດງານຢູ່ໄທ ເພາະວ່າ ພໍມັນມີລາຍໄດ້ ໂດຍ. ຢູ່ລາວເຮົາບໍ່ມີແນວເຮັດ. ແມ່ນ ເຮົາກໍຊ່ວງໜຶ່ງມັນກໍຕັ້ງຫຼັກຕັ້ງຕົວດີເລີຍ ເຮົາກໍຄິດເຖິງເມຍ ເມຍຢູ່ບ້ານຄິດຮອດແຮງໆ. ຄິດຮອດເມຍນະ? ເມຍໄປໝົດ ໄປໝົດທັງຄອບຄົວ ບັດນີ້ໄຄແດ່. ບໍ່ ແຕ່ກີ້ຊ່ວງນັ້ນມັນໄດ້ໄປຜູ້ດຽວເນາະ. ໂດຍ ໄປຜູ້ດຽວ ມັນເລີຍລຳບາກ. ລຳບາກ ບາງໃຈນີ້ແຕ່ເງິນໄດ້ຢູ່. ເຮັດຫຍັງລູກນະ? ປິດແມ່ຕູ້ນະ. ນ້ອຍ ພໍຮອດເຮືອນ ພໍຊື້ເຂົ້າສານສອງຊອກ ແລ້ວກໍຊື້ຫຼາຍແນວນະມື້ນັ້ນ. ໝົດເພັດ ໝົດໄປຫຼາຍ. ອໍ ລ້ານປາຍ. ລູກຫັ້ນຍັງບໍ່ໄດ້ເຂົ້າໂຮງຮຽນຈັກຄົນບໍ່? ລົງໄປພຸ້ນນະ ບໍ່ໄດ້ເຂົ້າບໍ່? ບໍ່ ລູກສອງຄົນ ທີ່ຄົນໂຕຫັ້ນກັບອີກຜູ້ໜຶ່ງຫັ້ນ ເພິ່ນວ່າລໍພໍ່ລົງມາກ່ອນ ເຊັນບັດປະຈຳຕົວ. ອໍ ວ່າລໍຢ່າງດຽວເລີຍ ເຮົາວ່າລໍກ່ອນຈະບໍ່ວ່າ ສອງສາມມື້ໄດ້ເດ້ ເຮົາວ່າ. ເພາະວ່າໄດ້ ຜູ້ໃຫຍ່ບ້ານເພິ່ນບອກໃຫ້ລົງໄປເລັວໆ ວ່າ ລົງໄປແນວໃດບໍ່ມີເງິນເນາະ. ໂດຍ. ບໍ່ມີເງິນ ຄັນມີເງິນກໍໄຄແດ່ຢູ່ດອກ ຄັນມີເງິນ ມັນບໍ່ຍາກດອກ ຄັນມີເງິນ ມັນຍາກນຳບໍ່ມີເງິນນີ້ແຫຼະ. ເຮົາບອກເມຍໂອນມານີ້ນະ ເຮົາບາດໜຶ່ງລະບໍ່ມີ ລາວວ່າ ໂທລະສັບໃຊ້ກໍຍັງບໍ່ມີ. ແມ່ນຄວາມລາວແຫຼະ ລາວບໍ່ໄດ້ເຮັດງານ ແຄ່ລາວເອົາເງິນມາແຕ່ໃສ? ບໍ່ໄດ້ເຮັດວຽກເຮັດການ ເອົາແຕ່ລູກ. ກິນເຂົ້າກໍກິນນຳເພິ່ນ ຈັກຜູ້ໃດເພິ່ນຊິເວົ້າຊິຮ້າຍພຸ້ນແຫຼະ. ໂດຍ ມີແຕ່ວ່າລໍຟັງເບິ່ງນຳຜູ້ໃຫຍ່ໃຈດີ ຄັນວ່າເພິ່ນເຫັນຄືເກົ່າ ຄັນເພິ່ນຍັງເມດຕາຊຸມເຈົ້າຄືເກົ່າ ເພິ່ນອາດຈະຊ່ວຍມາຄືເກົ່າ. ດຽວຈັ່ງໃດຂ້ອຍຊິຕິດຕໍ່ຫາໃໝ່ເດີ. ໂດຍ. ໂດຍ ມີແຕ່ວ່າເປີດໂທລະສັບໄວ້ຫັ້ນແຫຼະ. ໂດຍ. ໂດຍ ໂອເຄ ໂອເຄ. ໂດຍ ເນາະ ພຽງເນາະ ກໍຄືວ່າທາງທ້າວວັງ ຜົວຂອງສາວລົດຈະນາ ເພິ່ນກໍຂໍຄວາມຊ່ວຍເຫຼືອຈາກຜູ້ໃຫຍ່ໃຈດີ ຫຼືວ່າຈາກ FC ອີກເທື່ອໜຶ່ງເນາະ ພຽງເນາະ ຢາກລົງໄປເຮັດງານ ຢາກລົງໄປຢູ່ນຳເມຍ ເຮັດງານລ້ຽງລູກ ເພິ່ນວ່າ ຕາມທີ່ເພິ່ນເວົ້າເນາະ ພຽງເນາະ ເພາະວ່າຕອນນີ້ ກິນບໍ່ໄດ້ນອນບໍ່ຫຼັບ ຄິດຮອດລູກຄິດຮອດເມຍ ຫຼັງຈາກທີ່ວ່າຄອບຄົວຖືກເຈົ້າໜ້າທີ່ເພິ່ນນຳໂຕສົ່ງລົງກັບປະເທດໄທ ແຕ່ວ່າຜົວນະບໍ່ໄດ້ໄປ ມີບັດມີຫຍັງຄົບ ຫາກແຕ່ວ່າທາງເຈົ້າໜ້າທີ່ເພິ່ນເອົາແຕ່ສາວລົດຈະນາກັບລູກໆເນາະ ພີ່ນ້ອງເນາະ ລົງໄປ ແລ້ວກະບັດນີ້ແຫຼະ ເລີຍຢາກຕາມຫຼັງລົງໄປ ຫາກບໍ່ມີເງິນ ເພິ່ນເລີຍຂໍຄວາມຊ່ວຍເຫຼືອວ່າ ຢາກໃຫ້ເຮົາຊ່ອຍ ຄືເວົ້າຫັ້ນແຫຼະພີ່ນ້ອງ ຄືບ່າວວຽງເຄີຍເວົ້າແຫຼະ ຊ່ວຍກະສ່ຳນີ້ແຫຼະເນາະພີ່ນ້ອງເນາະ ພໍແຈ້ງປະຊາສຳພັນໃຫ້ FC ຫຼືວ່າຜູ້ຫຼັກຜູ້ໃຫຍ່ເບິ່ງໃນຄລິບນີ້ ໄດ້ວ່າເພິ່ນຢາກແນວໃດເນາະພີ່ນ້ອງເນາະ ເພາະວ່າເຮົາກະ ຄືທີ່ຜ່ານມາຂະໜາດທຸກຍາກແຮງ ລຳບາກ ຄືເຮົາໄປຖ່າຍມື້ນີ້ແຫຼະພີ່ນ້ອງເອີຍ ແບບວ່າສຸດໆແຫຼະ ຄືຄອບຄົວທີ່ເຮົາໄປຖ່າຍມື້ນີ້ກະ ລູກເປັນໄຂ້ ບໍ່ມີລູກໄປຫາໝໍ ຈຳເປັນວ່າຢາກຂາຍລູກຂາຍຫຍັງຫັ້ນແຫຼະພີ່ນ້ອງ ກະເລີຍເຮົາຍັງຊ່ວຍບໍ່ໄດ້ ຊ່ວຍໄດ້ແຕ່ເງິນໃຫ້ເລັກໆນ້ອຍໆ ລະແສນລະໃດ ຄົນລະແສນລະໃດເນາະພີ່ນ້ອງເນາະ ມີແຕ່ວ່າຂຶ້ນຢູ່ກັບ FC ຫຼືວ່ານັ້ນ ແລ້ວກະຖ້າວ່າໄດ້ເຫັນຄລິບນີ້ ຖ້າວ່າຍັງຄິດສົງສານທາງຄອບຄົວສາວລົດຈະນາຢູ່ ກະໃຫ້ຕິດຕໍ່ມາເນາະພີ່ນ້ອງເນາະ ຄືເກົ່າ ມີແຕ່ວ່າສົ່ງເພິ່ນລົງໄປເບິດຄອບຄົວເພິ່ນຫັ້ນແຫຼະພີ່ນ້ອງເອີຍ ສົ່ງລົງໄປເບິດເລີຍບາດນີ້ເນາະ ສຳລັບຄລິບນີ້ກະຖ້າວ່າຜິດພາດ ຫຼືວ່າເວົ້າວາຈາໃດບໍ່ມ່ວນນວນຫູ ກະຕ້ອງກາບຂໍໂທດຂໍອະໄພຫຼາຍໆ ຄືເວົ້າແຫຼະ ການເຮັດຄລິບເນາະພີ່ນ້ອງເນາະ ກະເພື່ອແຈ້ງໃຫ້ FC ຫຼືວ່າແຈ້ງໃຫ້ຜູ້ໃຫຍ່ຮູ້ ຫຼືວ່າແນວນັ້ນແນວນີ້ເນາະພີ່ນ້ອງເນາະ ຈັ່ງໃດກະເບິ່ງຊົມນຳກັນ ພີ່ນ້ອງ FC ພິຈາລະນາເບິ່ງ ເພິ່ນຢາກລົງໄປ ຢາກຂາຍເຮືອນ ກັບມາບັດຢ້ານບໍ່ມີບ່ອນຢູ່ ຢາກຂາຍນາ ບັດເອື້ອຍນ້ອງບໍ່ໃຫ້ຂາຍ ນາເພິ່ນກະບໍ່ໄດ້ຫຼາຍປານໃດດອກ ຄຳເຮັດກະເດັກນ້ອຍພີ່ນ້ອງເອີຍເນາະ ບາຍດີປ້າລຸງກ່ອນລູກ ບາຍດີປ້າລຸງ ບິວຕີ້ໄດ໋ນີ້ ເວົ້າຈຳດີ ບິວຕີ້ແຄ່ຮຽນໄດ໋ ຫຶ ຢາກເອົາ ຢາກເອົາຫຍັງ ພໍ່ບໍ່ໄດ້ໃສ່ ຢາກໃຫ້ ຄຳວ່ານັ້ນກະມີແຕ່ວ່າໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ ແລ້ວກະພິຈາລະນາເບິ່ງເພິ່ນ ຖ້າວ່າຢາກຈະຊ່ວຍເພິ່ນເນາະພີ່ນ້ອງເນາະ ເຮົາກະບໍ່ໄດ້ວ່າຫຍັງດອກພີ່ນ້ອງເອີຍ ມີແຕ່ວ່າສົ່ງເພິ່ນລົງໄປ ເອົາ FC ຝາກເງິນມາ ແລ້ວກະໃຫ້ເພິ່ນລົງ ນັ່ງລົດລົງມາພີ້ ເຮົາກະຈ້າງໃຫ້ເພິ່ນລົງໄປໄທຫັ້ນແຫຼະ ໄປສົ່ງເພິ່ນຢູ່ຂົວນີ້ເນາະພີ່ນ້ອງເນາະ ຄຳວ່າ FC ສົ່ງເງິນມາ ເຮົາກະໄປສົ່ງເພິ່ນລົງຮອດຂົວ ເພິ່ນຂ້ວມໄປແລ້ວ ເພິ່ນຢາກໄປແນວໃດກະເລື່ອງຂອງເພິ່ນເນາະພີ່ນ້ອງເນາະ ມີແຕ່ວ່າເພິ່ນຢາກກັບໄປຫາເມຍ ຄິດຮອດລູກຮອດເມຍແຮງ ດຽວນີ້ວ່າຊິຍອມປ່ຽນແປງທຸກຢ່າງເນາະ ຍອມປ່ຽນແປງທຸກຢ່າງຕາມຂໍ້ສະເໜີຂອງແມ່ເຖົ້າ ເວົ້າງ່າຍໆຊະພີ່ນ້ອງເອີຍເນາະ ນະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຊິໄດ້ຂໍຈົບລົງໄວ້ກ່ອນ ຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ໄປກ່ອນແລ້ວພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ ບິວຕີ້ ສະບາຍດີກ່ອນ ໂດຍ ບາຍບາຍ ບາຍກ່ອນ.